ໂອເຄ ພີ່ນ້ອງເອີຍເນາະ, ມື້ນີ້ທາງຄອບຄົວນ້ອງສີຜາຈັນເນາະ ກໍໄດ້ມາຕາມນັດໝາຍທີ່ວ່າຫຼ້າໄດ້ໄປແຈ້ງຂ່າວດີໄວ້ມື້ວານນີ້ເນາະ, ກໍອອກມາເດີນທາງມາແຕ່ເຊົ້າເລີຍເນາະ. ໂດຍ. ວ່າຫຼ້າກໍມີນັດໝາຍ ມື້ນີ້ຊິໄດ້ຊື້ເຂົ້າສານເນາະ ແລະກະຜ້າບັດເນາະ. ໂດຍ. ແລ້ວກໍຊິພາຊຸມເຈົ້າໄປຊື້ສົ້ງເສື້ອນຳເດີ. ໄປ ລົງມາເລີຍບາດນີ້. ໂທ້ ເຮົາລະຊິໃຊ້ເງິນຂອງທາງອັນເອື້ອຍເພິ່ນ ພີ່ນ້ອງເອີຍ ມັດທຸເນາະ ຢູ່ທາງອັນ USA ພີ່ນ້ອງ. ຢາກໄດ້ຕົວໃດເລືອກເອົາເດີ. ມັກຕົວໃດບາດນີ້? ຫື? ຢາກໄດ້ກໍຈັບເອົາ ເອົາສຸດ. ເຄີຍມາຕະຫຼາດຈັກເທື່ອແຫຼະ? ບໍ່ເຄີຍ. ໂຕນລົງມາຈາກລົດກໍເລືອກປຸບປັບປຸບປັບໂລດເນາະ. ອໍ ບໍ່ເຄີຍໄດ້ ເຄີຍໄດ້ເຄື່ອງໃໝ່ຢູ່ບໍ່ແຫຼະ? ນີ້ມີແຕ່ເສື້ອເກົ່າໆ. ໃຜເອົາໃຫ້ເສື້ອເກົ່າໆ ເຈົ້ານຸ່ງນີ້? ເສື້ອເຂົາເອົາໃຫ້ບໍ່? ບາດນີ້ ອັນນີ້ມັນຊຸດລະ 50 ເອົາສອງຊຸດເດີ ຕົວນັ້ນ. ແລ້ວກະເຈົ້າຢາກໄດ້ເສື້ອງາມໆອີກບໍ່? ເອົາອີກກໍໄດ້ ເອົາເພີ່ມອີກ. ເອົາ ງາມບໍ່ນີ້? ເລືອກເອົາ. ເອົາຕົວນີ້ພີ່. ເອົາ ເລືອກເອົາ ເລືອກເອົາ. ໂຕເທົ່າໃດນີ້ແມ່ຄ້ານີ້? 150,000 ອີກນະ. ໂຕ ຊິຫຼຸດໃຫ້ ຫຼຸດໃຫ້ເນາະ ໂຕ 150,000. ຊື້ພໍດີບໍ່ນະ? ພໍດີແລ້ວນີ້ນ້ອຍໆ. ອັນເຈົ້ານະໄປເລືອກໃຫ້ຜົວເຈົ້າ. ໂດຍ. ສົ້ງໂຕໜຶ່ງ ເສື້ອໂຕໜຶ່ງເດີ. ໂດຍ. ສົ້ງຢີນກໍໄດ້. ລາວໃສ່ເບີຫຍັງ? ແລ້ວກໍເສື້ອທຳມະດາກໍໄດ້ໂຕໜຶ່ງ. ອັນນ່ານ້ອງສີພະຈັນ ເຈົ້າໄປເລືອກໂລດນີ້ ສົ້ງຢີນໂລດນີ້. ໄດ້ລະເດ້. ໂອ້ ໄດ້ແລ້ວນະ. ແມ່ນ. ເອົາ ໂອເຄ. ສົ້ງຢີນຄົນລະໂຕ ບາດນີ້ງາມໄດ໋ບາດນີ້ເນາະ. ເຄີຍນຸ່ງໂຕງາມບໍ່ແຫຼະ? ຄັ້ງແລກເນາະ ດີໃຈແຮງ. ດີໃຈແບບຊີ້ແຫຼະນີ້. ນີ້ແຫຼະເດີ ລາງວັນຄົນຂະຫຍັນເດີ. ຖ້າດຸໝັ່ນ ມີແຕ່ຄົນດຸໄດ໋ພວກນີ້. ຖ້າດຸແລ້ວ ເພິ່ນກໍຊິຮັກຊິແພງວ່າຊີ້ເດີ. ເກີບບໍ່ໄດ້ເອົາໃຫ້ບໍ່? ເບິ່ງກ່ອນ ເກີບບໍ່ມີເນາະ. ໃສ່ເກີບຂາດພີ່ນ້ອງເອີຍ. ເອົ້າ ຊິໄລ່ເບິ່ງງົບປະມານ 2 ລ້ານ ຖ້າມັນເບິດ ກະເອົາສ່ຳທີ່ເຮົາມີເນາະ. ເພາະວ່າ 2.5 ລ້ານ ວ່າລະຊິເອົາໄປຊື້ຜ້າບັດໃຫ້ອີກເດີ. ໃຫ້ເພິ່ນ ໃຫ້ແມ່ເຈົ້າເລືອກກັບພໍ່ເຈົ້າເລືອກ. ຕໍ່ບາດນີ້ເອົາ. ໂອເຄ ພີ່ນ້ອງເອີຍເນາະ, ມື້ນີ້ທາງຄອບຄົວນ້ອງສີຜາຈັນເນາະ ກໍໄດ້ມາຕາມນັດໝາຍທີ່ວ່າຫຼ້າໄດ້ໄປແຈ້ງຂ່າວດີໄວ້ມື້ວານນີ້ເນາະ, ກໍອອກມາເດີນທາງມາແຕ່ເຊົ້າເລີຍເນາະ. ໂດຍ. ວ່າຫຼ້າກໍມີນັດໝາຍ ມື້ນີ້ຊິໄດ້ຊື້ເຂົ້າສານເນາະ ແລະກະຜ້າບັດເນາະ. ໂດຍ. ແລ້ວກໍຊິພາຊຸມເຈົ້າໄປຊື້ສົ້ງເສື້ອນຳເດີ. ຊິເຮັດເປັນອັນສອງຄລິບພີ່ນ້ອງເອີຍເນາະ, ເພາະວ່າຜູ້ໃຫຍ່ໃຈດີທັງສອງທ່ານເນາະ ກະຄືຄລິບແລກກະຊິເປັນຂອງທາງເອື້ອຍມັດເດີ ມັດທຸ ມັດທຸ ກໍຄືວ່າເງິນໃນມື້ນັ້ນແຫຼະ ທີ່ວ່າເພິ່ນຝາກມາເດີ ເຫຼືອຊື້ສັງກະສີ ຊື້ຝາແຖບ ແລ້ວກະຊື້ອັນໂຊລາເຊວເນາະ ໃຫ້ເຈົ້າ ແລ້ວກະເວລາກະຊິພາໄປຊື້ອັນນ່າເສື້ອຜ້າຕໍ່ເດີ ແລ້ວກະຊື້ຜ້າບັດນຳແດ່ເນາະ ເພິ່ນວ່າ ສົ້ງໜຶ່ງໂຕ ເສື້ອໜຶ່ງໂຕເນາະ. ແຕ່ເປັນຈັ່ງໃດ ພໍ່ບໍ່ໄດ້ມານຳບໍ່ມື້ນີ້? ເຝົ້າເຕົາ. ໂດຍ. ມັນຕ້ອງເຝົ້າເຕົາເນາະພີ່ນ້ອງເນາະ. ມື້ນີ້ກໍມາກັນຄົບທຸກຄົນເລີຍເນາະ ຂາດແຕ່ພໍ່. ຄືວ່າ ອັນນີ້ວ່າຫຼ້າກໍຊິເຮັດຕາມຈຸດປະສົງເພິ່ນເດີ. ຜູ້ໃຫຍ່ໃຈດີເພິ່ນບອກວ່າ ເງິນທີ່ເຫຼືອກໍພາຊຸມເຈົ້າໄປຊື້ສົ້ງເສື້ອເນາະ. ດີໃຈຢູ່ບໍ່? ດີໃຈ. ຊິໄດ້ເສື້ອງາມເນາະ. ເລືອກເອົາໂລດເດີ. ແຕ່ວ່າເບິ່ງງົບກ່ອນ 2.5 ລ້ານ ມັນຊິໄດ້ສ່ຳໃດເນາະ. ກໍຖືວ່າ ເອົ້າ ສະບາຍດີເດີ. ສະບາຍດີ. ສະບາຍດີເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າເນາະພີ່ນ້ອງເອີຍ, ສາຍບຸນຄຸນນະທຳຄືເກົ່າແຫຼະພີ່ນ້ອງເອີຍເນາະ. ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ. ແລະ FC ທາງຕ່າງປະເທດເນາະ ທີ່ຮັບຊົມບ່າວຫຼ້າຢູ່ພີ່ນ້ອງເອີຍເນາະ. ມື້ນີ້ກະຊິໄດ້ອອກເດີນທາງເນາະ ເພາະວ່າເພິ່ນມາຫາບ່າວຫຼ້າເຖິງໝ່ອງເຖິງບ່ອນເນາະ ເຖິງເຮືອນບ່າວຫຼ້າເລີຍເນາະ. ໂດຍ. ເອົ້າ ໄປຊະ ພາກັນອອກເດີນທາງເນາະ. ເພາະວ່າຢ້ານມັນແດດເນາະ ເພິ່ນກໍມາປະມານ 8 9 ໂມງຫັ້ນລະພີ່ນ້ອງເອີຍ. ຕອນນີ້ບ່າວຫຼ້າກໍນັ່ງເຮັດວຽກຢູ່ ເພິ່ນກໍມາເຊີໄພຣສ໌ຢູ່ນີ້ພໍດີເລີຍພີ່ນ້ອງເອີຍ. ນີ້ເຮືອນຊານບ່ອນທີ່ບ່າວຫຼ້າຢູ່ເນາະ. ອ່ະ ນີ້ກໍຄື ບ່າວຫຼ້າຊິໄດ້ອອກໄປກ່ອນພີ່ນ້ອງເອີຍ ໄປພົບພໍ້ກັນຢູ່ພຸ້ນແຫຼະພີ່ນ້ອງເນາະ ຢູ່ຕະຫຼາດເລີຍເນາະ. ພີ່ນ້ອງເອີຍ ບາດນີ້ພໍດີສຸເພິ່ນກໍມາຮອດແລ້ວເນາະ. ໄປ ລົງມາເລີຍບາດນີ້. ໂທ້ ບ່າວຫຼ້າຊິໃຊ້ເງິນຂອງທາງອັນເອື້ອຍເພິ່ນພີ່ນ້ອງເອີຍ ມັດທຸເນາະ ຢູ່ທາງອັນ USA ພີ່ນ້ອງ ຊິໃຫ້ເພິ່ນໄປເລືອກເອົາສົ້ງກັບເສື້ອເນາະ ຢ່າງລະໂຕ. ໄປ ໄປເລືອກເອົາສົ້ງເສື້ອ. ປາໂທ້ ນີ້ ຢາກໄດ້ໂຕໃດເລືອກເອົາເດີ. ມັກໂຕໃດບາດນີ້? ຫື? ຢາກໄດ້ກໍຈັບເອົາ ເອົາສຸດ. ເອົ້າ ຄົນລະຮ້ານກັນວ່າຊະ. ເອົ້າ ຮ້ານດຽວກັນບໍ່ເອື້ອຍ? ຮ້ານດຽວກັນບໍ່ກັບຮ້ານນະ? ໂດຍ. ມາປ້າໃສ່ຖົງໃຫ້ ເອົາຄົນລະໂຕບໍ່? ເອົາຄົນລະຊຸດກ່ອນບໍ່? ພໍມາຮອດສົ້ງເສື້ອກໍພາກັນຈັບໃສ່ ຈັບໃສ່ເລີຍເນາະ. ຢາກໄດ້ຊີ້ໃສ່ ຊີ້ໃສ່ເລີຍບໍ່ນີ້? ແມ່ນ. ເອົາ ເອົາຄົນລະຊຸດ ຊຸດ 50 ໜຶ່ງບໍ່? ໂອ້ ຊັ້ນນະ ເບິ່ງ ເອົາຄົນລະສອງເລີຍ ເຂົາ 50 ດຽວເບິ່ງຊິໄລ່ຫົວໃສ່ເດີ. ຮະ? ເອົາໂລດ ເອົາໂລດ. ເອົາຄົນລະສອງເດີ. ເບິ່ງ 100,000 200,000 300,000 400,000. ລາຍນີ້ຜູ້ໃດໃຫ້? ເອົາຄົນລະສອງ. ນັ່ງອີກນະ. ເລືອກອີກນະ ການມື້ນະ ມັນສຸດເລີຍ. ເອົາ ໄດ້ຄົນນ້ອຍ ເອົາຊຸດແບບໃດມາ? ຊຸດລະ 50 ກໍຖືວ່າບໍ່ແພງປານໃດພີ່ນ້ອງ. ບໍ່ແພງ ເຮົາຂາຍຖືກຂາຍ. ໂຕນີ້ງາມ ປ້າເລືອກໃຫ້. ປ້າເລືອກໃຫ້ເອງເດ້. ໄປ ໄປບັດນີ້. ພີ່ນ້ອງເອີຍ ຈັກຊຸດແລ້ວນີ້ແມ່ຄ້ານີ້? ສອງຊຸດ ສາມຊຸດ ສີ່ຊຸດ ຫ້າຊຸດ ຫົກຊຸດ. ໄລ່ມາໄລ່ເບິ່ງຄັກໆດູ ຈັກຊຸດແຫຼະ ທາງໜ້າຂອງຮ້ານເຈົ້ານີ້. ສອງ ສີ່ ຫ້າ ຫົກ. ຫົກຊຸດນະ ຄົນລະສອງແມ່ນບໍ່? ແມ່ນແລ້ວ 300,000. ເຈົ້າຂາຍຄົນອື່ນລະຂາຍແພງ. 300,000 ເນາະ. 300,000. ຂາຍສົມແດ່ ໃຫຍ່ນະ. ແລ້ວຊິໄປຊື້ສົ້ງເສື້ອອັນນະ ພໍ່ເພິ່ນນຳແດ່ເນາະ. ມັນຍັງໄດ້ສົ້ງເລືອກໃຫ້ມັນແດ່. ນີ້ ເອົາສົ້ງຢີນໂຕງາມໃຫ້ເພິ່ນແດ່ ຜູ້ໃຫຍ່ນີ້ ນີ້ກັບນາງນ້ອຍເດີ. ເອົາອີກນີ້ ປະນາງນ້ອຍໝູນວຽກເດີ. ໄປ ແລ້ວກໍເຈົ້ານຳເດີ ເລືອກໃຫ້ຜົວນຳແດ່ເດີ. ໂດຍ. ແມ່ເພິ່ນໄປ ເອົາໄປ. ອັນນີ້ຊຸດລະ 50 ເດີ ນຳ ອັນນ່າ ຄອບຄົວນັ້ນເດີ. ສົ້ງເສື້ອ 50 ແລ້ວກໍບໍ່ໄດ້ຊິໄປຈ່າຍດອກ 300,000 ກີບ ພີ່ນ້ອງເອີຍ. ສຽງກະ ສຽງຫັກເດ້ ມັນເປັນຫຍັງເດ້ ລົມຕຶ້ງ. ມີແຕ່ລູກສາວເນາະ. ນີ້ພີ່ນ້ອງເອີຍ ບໍ່ເຄີຍໄດ້ພີ່ນ້ອງເອີຍ ລົງມາກັບຈັບໃສ່ ຈັບໃສ່ແລ້ວຄົນລະຊຸດເລີຍເນາະ. ເຄີຍມາຕະຫຼາດຈັກເທື່ອແຫຼະ? ບໍ່ເຄີຍ. ໂຕນລົງມາຈາກລົດກໍເລືອກປຸບປັບປຸບປັບແລ້ວເນາະ. ອໍ ບໍ່ເຄີຍໄດ້ ເຄີຍໄດ້ເຄື່ອງໃໝ່ຢູ່ບໍ່ແລະ? ນີ້ມີແຕ່ເສື້ອເກົ່າໆ ໃຜເອົາໃຫ້ເສື້ອເກົ່າໆ ຊຸມເຈົ້ານຸ່ງນີ້? ເສື້ອເຂົາເອົາໃຫ້ບໍ່? ບາດນີ້ ອັນນີ້ມັນຊຸດລະ 50 ເອົາສອງຊຸດເດີ ໂຕນັ້ນ ແລ້ວກະເຈົ້າຢາກໄດ້ເສື້ອງາມໆອີກບໍ່? ເອົາອີກກໍໄດ້ ເອົາເພີ່ມອີກ. ພີ່ນ້ອງເອີຍ ອັນນີ້ ອັນນີ້ເດ້ຊະ ພໍແລ້ວ ອັນນີ້ ພີ່ນ້ອງເອີຍ ຢາກໄດ້ສົ້ງຢີນຢູ່ບໍ່ ສີພະຈັນ? ຢາກ. ເຄີຍມີສົ້ງຢີນຢູ່ບໍ່? ບໍ່ເຄີຍ ບໍ່ເຄີຍເນາະ. ບໍ່ເຄີຍກໍເລືອກເອົາສົ້ງຢີນນີ້ ເຈົ້າມັກແບບໃດນີ້? ສົ້ງຢີນຄົນລະໂຕເດີຊະເດີ. ເພາະວ່າຊຸດໂຕນີ້ມັນຖືກຢູ່ພີ່ນ້ອງເອີຍ. ອັນນີ້ ອັນນັ້ນມັນເປັນແພຊຸດນັກກິລາເນາະ ລາຄາມັນກໍເລີຍຊຸດລະ 50 ພີ່ນ້ອງເອີຍ. ກໍຊິຊື້ຢີນໄວ້ໃຫ້ເພິ່ນ. ເອົາ ງາມບໍ່ນີ້? ເລືອກເອົາ ເອົາໂຕນີ້ ເອົາ ເລືອກເອົາ ເລືອກເອົາ. ໂຕເທົ່າໃດນີ້ແມ່ຄ້ານີ້? 150,000 ຢີນນະ. ໂຕ ຊິຫຼຸດໃຫ້ ຫຼຸດໃຫ້ເນາະ ໂຕ 150,000. ຊື້ພໍດີບໍ່ນະ? ພໍດີແລ້ວນີ້ ອັນເຈົ້ານະໄປເລືອກໃຫ້ຜົວເຈົ້າ. ໂດຍ. ສົ້ງໂຕໜຶ່ງ ເສື້ອໂຕໜຶ່ງເດີ. ໂດຍ. ສົ້ງຢີນກໍໄດ້ ແລ້ວໃສ່ເບີຫຍັງ? ແລ້ວກໍເສື້ອທຳມະດາກໍໄດ້ໂຕໜຶ່ງ. ອັນນ່ານ້ອງສີພະຈັນ ເຈົ້າໄປເລືອກໂລດນີ້ ສົ້ງຢີນໂລດນີ້. ໄດ້ລະເດ້. ໂອ້ ໄດ້ແລ້ວນະ. ເອົາ ໂອເຄ ສົ້ງຢີນຄົນລະໂຕ ບາດນີ້ງາມໄດ໋ບາດນີ້ເນາະ. ເຄີຍນຸ່ງໂຕງາມບໍ່ແຫຼະ? ຄັ້ງແລກເນາະ ດີໃຈແຮງ. ດີໃຈແບບຊີ້ແຫຼະນີ້. ນີ້ແຫຼະເດີ ລາງວັນຄົນຂະຫຍັນເດີ. ຖ້າດຸໝັ່ນ ມີແຕ່ຄົນດຸເດ້ພວກນີ້. ຖ້າດຸແລ້ວ ເພິ່ນກໍຊິຮັກຊິແພງວ່າຊີ້ເດີ. ເກີບບໍ່ໄດ້ເອົາໃຫ້ບໍ່? ເບິ່ງກ່ອນ ເກີບບໍ່ມີເນາະ. ໃສ່ເກີບຂາດພີ່ນ້ອງເອີຍ. ເອົ້າ ຊິໄລ່ເບິ່ງງົບປະມານ 2 ລ້ານ ຖ້າມັນເບິດ ກະເອົາສ່ຳທີ່ເຮົາມີເນາະ. ເພາະວ່າ 2.5 ລ້ານ ວ່າລະຊິເອົາໄປຊື້ຜ້າບັດໃຫ້ອີກເດີ. ໃຫ້ເພິ່ນ ໃຫ້ແມ່ເຈົ້າເລືອກກັບພໍ່ເຈົ້າເລືອກ. ຕໍ່ບັດນີ້ເອົາ. ພີ່ນ້ອງເອີຍ ໄດ້ແລ້ວ. ນີ້ໃຊ່ໂຕເຈົ້າເລືອກ ສີພະຈັນ. ເສື້ອເດ້ສະ ເສື້ອງາມເອົາບໍ່ສັກໂຕໜຶ່ງ? ເອົາບໍ່ເສື້ອງາມຄົນລະໂຕ? ເອົາ ເຈົ້າໄດ້ແລ້ວນະ. ໂອເຄສະ ໄດ້ແລ້ວກະ ໂຕງາມກັບເສື້ອງາມເນາະ. ຄືເຮົາເວົ້າກັນລະວ່າ ຢ່າໃສ່ໄປ ອັນນ່າ ລໍ້ຂີ້ຕົມເດ້. ນີ້ໃສ່ເກົ່າໆວ່າຊີ້ເດີ ໄປເຮັດວຽກເດີ. ດີໃຈບໍ່ແຫຼະເຈົ້າ? ພີ່ນ້ອງເອີຍ ໄປ ຈັກໜ້ອຍໄປເລືອກເກີບ ຖ້າວ່າຊິໄລ່ເບິ່ງເງິນກ່ອນ ໃຫ້ເພິ່ນໄລ່ເບິ່ງກ່ອນ ພີ່ນ້ອງເອີຍ. ໂຕນີ້ບໍ່ມັກ? ເອົາໂຕນີ້ບໍ່ ຫຼືເອົາສີຕ່າງ? ຄືການພາຊຸມເພິ່ນມານີ້ພີ່ນ້ອງເອີຍ ເພາະວ່າໃຫ້ຊຸມເພິ່ນເລືອກຕາມໃຈເນາະ ຕາມໃຈມັກ. ເພາະວ່າບາງເທື່ອທາງວາລາຊື້ໄປມັນບໍ່ຮູ້ໃຊ້ ພີ່ນ້ອງວ່າຊິໃຊ້ໄດ້ ບາງເທື່ອຕ້ອງໄດ້ມາກັບມາປ່ຽນຫຼາຍລອບອີກພີ່ນ້ອງເອີຍ. ພີ່ນ້ອງເອີຍ ຈະຊິເອົາສິ້ນເອົາບໍ່? ໂອ້ ເອົາສິ້ນເອົາເນາະ. ເອົາສອງກໍໄດ້ສິ້ນນະ. ເຮົາຄົນເຮັດວຽກຈັ່ງນຸ່ງສິ້ນ. ສະບາຍ. ເອົາສິ້ນດີກວ່າ ບໍ່ເອົາສົ້ງເນາະ. ເສື້ອເດ້ ເຈົ້າເອົາເດີ ເສື້ອໂຕໜຶ່ງເດີ. ເສື້ອເຈົ້າມີບໍ່ ໄຊໃຫຍ່ໆ? ຊື້ ເລືອກໃຫ້ຜົວແລ້ວບໍ່? ຈະເລືອກແລ້ວບໍ່? ເລືອກໃຫ້ ເອົາເປັນຊຸດກິລາກັບເອົາສົ້ງອັນນີ້. ໂອເຄຊະ ໄດ້ ໄດ້. ເລືອກມາ. ເຈົ້ານ້ອຍແລ້ວໂຕໃຫຍ່ເຈົ້າ. ບໍ່ນ້ອຍດອກ ເອົາໃຫຍ່ກວ່ານີ້ອີກ ມັນນ້ອຍ. ເອົາໃຫຍ່ ໃຫຍ່ກວ່ານີ້ອີກ. ຊຸດຜູ້ໃຫຍ່. ພີ່ນ້ອງເອີຍ ນີ້ເນາະ. ນ້ອງສີພະຈັນ ອັນ ເສື້ອຍືດເອົາແລ້ວ. ເອົາບໍ່ນາງ ເສື້ອຍືດ ອັນນ່າ ລຸຍ ໄດ້ແລ້ວບໍ່? ໂອເຄຊະ ໃຊ້ສົ້ງເຈົ້າຫະ. ໂອເຄ ໄດ້ຊະ. ສົ້ງຫະ ກໍຄືບໍ່ເອົາແບບນີ້ບໍ່ຫຼ້ານີ້ ນຸ່ງສະບາຍນີ້ ສົ້ງຂາເຄິ່ງແບບນີ້ເພິ່ນອ້ວນຫະ. ເພິ່ນເອົາສິ້ນແຫຼະເພິ່ນວ່າ. ບໍ່ ຂ້ອຍ ລາວບໍ່ມັກນຸ່ງບັດນີ້. ພີ່ນ້ອງເອີຍ ມືດນະ. ມາ ພໍໄດ້ໄໝນະ? ເອົາ ພີ່ນ້ອງເອີຍ ຊິໃຫ້ເກີບຄົນລະຄູ່ເດີ. ໂດຍ. ໄປເລືອກເອົາໄປ ໄປເລືອກເອົາເກີບບັດນີ້. ດຽວຊິພາຊິເພິ່ນຍ່າງໄປເບິ່ງເກີບ ພີ່ນ້ອງເອີຍ. ພີ່ນ້ອງເອີຍ ເລືອກເອົາເກີບບັດນີ້ ນີ້. ໂອ້ຍ ນີ້ໆ ເປັນຕາແພງນີ້ ນີ້ ຄູ່ນ້ອຍໆນີ້. ເອົາ ຫຼືເອົາຄູ່ໜຶ່ງ. ໄດ້ແຫຼະເນາະ. ເຈົ້າເອົາແລ້ວເນາະ. ນ້ອງລຸຍເດ້ສາ? ນ້ອງຊຸຍ ເລືອກເອົາແລ້ວມາຫາໂລດ. ເອົານ້ອງຊຸຍເດ້. ເລືອກໂລດ ເລືອກໂລດ. ເລືອກເອົາຊຸຍ ມັກບໍ່ນະ? ເບິ່ງໂລດ ຄັນພໍດີແລ້ວເອົາໂລດ. ຊຸບເບິ່ງ. ເຈົ້າມັກບໍ່ໂຕນີ້? ມັນບໍ່ໃຫຍ່ເກີນໄປບໍ່? ບໍ່ໃຫຍ່ເນາະ. ມັກແລ້ວເອົາ. ນ້ອງຊຸຍເອົາ ນ້ອງລຸຍເນາະ. ເລືອກເອົາໂລດ ເລືອກເອົາໂລດ. ເລືອກເອົາບັດນີ້. ທາງແມ່ເພິ່ນກໍເລືອກໃຫ້ລູກນ້ອຍເນາະ. ເຈົ້າເອົາເກີບແຕະເດີ ຜູ້ໃຫຍ່ ມັນຈັ່ງໝັ້ນ. ນ້ອງສີພະຈັນມັກໂຕໃດເລືອກເອົາເຈົ້າ. ເອົາເກີບລະພໍເດີບັດນີ້ເດີ ມັນຊິເລີຍງົບ ບໍ່ມີເງິນຈ່າຍໄດ໋ ວ່າລາກໍໄດ້. ນີ້ ບໍ່ເອົາບໍ່? ນີ້ເດ້ສະ ເລືອກເອົາ. ຕົວໃດກໍບໍ່ຈັກ. ໄປສະ. ເອົາຕົວດີໆ ແບບບໍ່ຕ້ອງຂາດ ນານຂາດນະ. ເຈົ້າໄດ້ແລ້ວ ນ້ອງລຸຍໄດ້ແລ້ວເນາະ. ເລືອກເອົາ. ມັກກໍເອົາ. ງາມເດ້ນະ. ນີ້ພີ່ນ້ອງເອີຍ ນ້ອງສີພະຈັນ ເອົາບໍ່? ພໍດີບໍ່? ເອົາຕົວນີ້ກໍເອົາມາໄລ່ໂລດ ເພາະວ່າຍັງຮ້ານຄ້ານະອີກ 300,000 ພຸ້ນ. ກ່ອນ. ໄດ້ບໍ່ ມຸງລ້ານປາຍ ຫຼືວ່າ 2 ລ້ານ? ປະມານນັ້ນແຫຼະ. ລ້ານປາຍເນາະ ລ້ານປາຍຊິໄປໃຊ້ຄ່າໜີ້ຮ້ານນະອີກ 300,000 ແລ້ວກໍຊິຊື້ຜ້າບັດໃຫ້ເພິ່ນນຳແດ່. ມີນະຜ້າບັດນະ? ມີເດ້. ບໍ່ມີກໍຊິໄປຊື້ຢູ່ຫັ້ນ ຢູ່ຫັ້ນບຽດໃຫ້ເພິ່ນ. ພີ່ນ້ອງເອີຍ ໃຫ້ເພິ່ນໄລ່ຈຳນວນເງິນກ່ອນ ພີ່ນ້ອງເອີຍ. ເອົາອັນນີ້ ເວລາກໍເອົາເບີ 10 ໃຫ້ຜົວເພິ່ນເນາະ ເກີບເນາະ ເພາະວ່າຜົວເພິ່ນບໍ່ໄດ້ມາເນາະ. ພີ່ນ້ອງເອີຍ ຕັດພາບມາທີ່ນ້ອງສຸຍເນາະ ຄັ້ງແລກທີ່ໄດ້ເສື້ອງາມເນາະ. ໂດຍ. ເມືອແຫຼະ ພາກັນອັນນັ້ນເດີ. ໂດຍ. ພາກັນອາບນ້ຳ ຊັກເສື້ອຜ້າງາມໆ. ໂດຍ. ໂຕເກົ່າໆແຫຼະ ເຮົາເຮັດນຸ່ງໄປເຮັດເຕົາເດີ. ໂດຍ. ໂຕໃໝ່ເອົາໄວ້ ນຸ່ງໄວ້ໄປຫຼິ້ນເນາະ. ໂດຍ. ພໍໃຈຢູ່ບໍ່ສ່ຳນີ້? ພໍໃຈ. ພໍໃຈແຫຼະເນາະ. ໂດຍ. ແຕ່ກ່ອນເດີເຄີຍໄດ້ບໍ່ແຫຼະ? ບໍ່ເຄີຍ. ໂດຍ. ຄັ້ງນີ້ເນາະ ໄດ້ຕາມໃຈມັກເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ຕອນແລກໆເພິ່ນກະວ່າຢາກໄດ້ສົ້ງເສື້ອເພິ່ນວ່າເນາະ. ພາກັນກິນເຂົ້າມາແລ້ວບໍ່? ໄດ້ຫຍັງກິນຕອນເຊົ້າ? ຮະ? ກິນໄຂ່. ບໍ່ພອນໄປຊື້ໃຫ້ເນາະ. ໂດຍ. ດີແຫຼະ ມີໄຂ່ໄກ່ເດີ. ມີໝໍ້ທອດແລ້ວບໍ່ຊະ? ມີໝໍ້ທອດໄຂ່ແລ້ວບໍ່? ຍັງ. ເທື່ອໜ້າ ເທື່ອໜ້າເດີ. ເທື່ອໜ້າມີຂ່າວດີອີກເດີ. ເອົາ ພີ່ນ້ອງເອີຍ ຊິໃຫ້ທາງອັນແມ່ຄ້າເພິ່ນໄລ່ໃຫ້ກ່ອນ ພີ່ນ້ອງເອີຍ. ພີ່ນ້ອງ ທັງເບິດເທົ່າໃດນະ? 1,710,000 ກີບ. ໂອ້ 1,710,000 ກີບເນາະພີ່ນ້ອງ. ໃຫ້ເພິ່ນມາເອົານຳແດ່ ຮ້ານຄ້ານະ ຮ້ອງເພິ່ນມາດູ ຜູ້ 300,000 ນະ. ເອີ ບວກໃສ່ເລີຍ ແລ້ວເຮົາເອົາໄປໃຫ້ລາວ. ເອີ ບວກໃສ່ເລີຍກໍໄດ້ ບວກໃສ່ 300,000. 2,010,000. ໂອເຄ 2,010,000 ເນາະ. ເອົາ ບ່າວຫຼ້າຊິຈ່າຍເງິນເພິ່ນເລີຍພີ່ນ້ອງເອີຍ. ພີ່ນ້ອງເອີຍ 2 ລ້ານພໍດີເລີຍເນາະ ນັບ. ໂດຍ ອັນນັ້ນ 2 ລ້ານ. ອໍ 10,000 ລົດໃຫ້ເນາະ. ລົດໃຫ້. ໂອ້ ຂອບໃຈເດີພີ່ນ້ອງເອີຍ. ນີ້ 2 ລ້ານເນາະ ຄົບແລ້ວເນາະ. ໄປບັດນີ້ ເກັບເອົາເສື້ອຜ້າ. ເອີ ຊິໃສ່ຖົງໃຫ້. ໂອ້ ພີ່ນ້ອງເອີຍ ວ່າຊິຊື້ເຂົ້າເນາະ ໃຫ້ທາງອັນ ບັດເມືອຈັ່ງແບ່ງປັນກັນເດີ ແມ່ຕູ້ນົງເນາະ ເປັນເງິນເພິ່ນຝາກມາພີ່ນ້ອງເອີຍເນາະ ວ່າຊິຊື້ເຂົ້າໃຫ້ຊຸເພິ່ນນີ້ແຫຼະພີ່ນ້ອງເອີຍ. ກໍເລີຍເປັນວັນສິນພີ່ນ້ອງເອີຍ ໂຮງສີເພິ່ນບໍ່ໄດ້ເປີດ ບໍ່ໄດ້ສີເຂົ້າອີກ ເພິ່ນວ່າວັນສິນດັບ ເພິ່ນກໍເລີຍບໍ່ໄດ້ສີເຂົ້າ. ອົດເອົາກ່ອນເນາະ ມື້ອື່ນເນາະ ມີເຂົ້າກິນຢູ່ພີ່ນ້ອງເອີຍ ບ່າວພອນເອົາໄປໃຫ້ ອົດເອົາກ່ອນ. ເອົາໃສ່ຖົງ ເກັບໃສ່ຖົງເດີ. ສົ່ງເສື້ອເກີບໃຜມັນໄດ້ ຈຳໄດ້ຢູ່ລະຫວາ? ເອົາມາຈົ່ງແບ່ງກັນ. ເອີ ເອົາ ພີ່ນ້ອງເອີຍ ດຽວເຂົ້າໄປແວ່ເອົາຜ້າບັດເນາະ. ເອົາບາດນີ້ ນີ້ພີ່ນ້ອງເອີຍ. ເອົາ ໄປບາດນີ້ ອອກໄປລົດພຸ້ນ. ໃສ່ເລີຍບໍ່ຫະ? ຊຸດໃໝ່ ໃສ່ຊຸດໃໝ່ເລີຍນະ. ເອີ ງາມເລີຍ. ໄປບາດນີ້ ໄປ ໄປເອົາຜ້າບັດກ່ອນເນາະ. ພີ່ນ້ອງເອີຍ ເອີ ລູກສາວເຈົ້າເດ້ເນາະ. ເອົາບໍ່ຊຸດໜຶ່ງ? ລູກສາວໂຊເຟີລົດ ໄປເອົາໄປຊຸດໜຶ່ງໄປລູກ ໄປເອົາໄປ ເອົາມາໄປ ເອົາມາ ຊິໄປຈ່າຍໃຫ້ອີກເດີ ເພາະວ່າເງິນເພິ່ນຍັງເຫຼືອຢູ່ພີ່ນ້ອງ. ບ່າວຫຼ້າກໍຈ່າຍໃຫ້ລົດ ອັນນ່າ ໂຊເຟີແດ່ພີ່ນ້ອງເອີຍ ໃຫ້ລູກເພິ່ນເນາະ. ບ່າວຫຼ້າຊິໄປຊື້ຜ້າບັດກ່ອນພີ່ນ້ອງເອີຍ ເອົາມາໃຫ້ເພິ່ນ. ພີ່ນ້ອງ ບ່າວຫຼ້າ ສອງຜືນເດີ ເອົາຜ້າບັດສອງຜືນ. ບ່າວຫຼ້າກໍຊິຊື້ 200,000 ຜ້າບັດໃຫ້ເພິ່ນເນາະ ໃນເງິນຍັງເຫຼືອຢູ່ 500,000 ພີ່ນ້ອງເອີຍເນາະ. ນີ້ ເອົາສີດຳຫຼືສີຟ້າອ້າຍ? ສີດຳ. ເອົາ ພີ່ນ້ອງເອີຍ ຊິໃຫ້ທາງອັນແມ່ນ້ອງສີພະຈັນມາເອົາຜ້າບັດນີ້. ໂອ້ ຂາຍດີຂະໜາດເນາະພີ່ນ້ອງ. ອັນ ເອີ ພີ່ນ້ອງ ພຸ້ນ ເພິ່ນເອົາມາແລ້ວເນາະ ສອງຜືນເດີ. ຫຶ? 180,000 180,000 ບໍ່? ມາເອົາ ໂອເຄພີ່ນ້ອງເອີຍ ບ່າວຫຼ້າກໍຊິໄປຈ່າຍຄ່າຊຸດເນາະ ອັນນ່າ ຂອງລູກໂຊເຟີອີກພີ່ນ້ອງເອີຍ ທີ່ເພິ່ນມານຳກໍໄປຕາອີດູເພິ່ນເດັກນ້ອຍເນາະ. ໃສລູກໂຊເຟີ? ບໍ່ ລູກເຈົ້າເອົາແລ້ວບໍ່ຊຸດຫະ? ເອົາແລ້ວເນາະ. ຍັງບໍ່ທັນຈ່າຍເງິນ. ພີ່ນ້ອງ ດຽວຊິໄປຈ່າຍເງິນໃຫ້ເພິ່ນກ່ອນ. ແມ່ຄ້າ ຄ່າຊຸດເມື່ອກີ້ນີ້ນີ້ 50 ແລ້ວຫວາ? ບໍ່ ໃນເຮືອນກໍມີບ່ອນໝໍ້ໜຶ້ງໝໍ້ແກງບໍ່? ຊິເອົາເຫັດໃຫ້ ເຂົາມາຂາຍເຫັດຖົງລະ 20,000. ຮະ? ເຂົາມາຂາຍເຫັດຖົງລະ 20,000. ຊຸດ ແມ່ຄືເອົາໃຫ້ຫຼາຍແທ້ເງິນ. ອັນນີ້ໄດ້ສົມເອົາໃຫ້. ໂອ້ ແມ່ຄ້າໃຈດີ. ໂອເຄ ຂອບໃຈຫຼາຍ. ຖາມວ່າ ບາດນີ້ພີ່ນ້ອງເອີຍ ຈ່າຍຄ່າຊຸດແລ້ວເດີ. ເອົາເດີ ດຽວຊິມອບເງິນໃຫ້ເດີ ບາດນີ້ເດີ ເງິນໃນສ່ວນທີ່ເຫຼືອເດີນີ້ເດີ. ອັນນີ້ກະເປັນເງິນ ອັນນັ້ນແຫຼະ ຜູ້ໃຫຍ່ໃຈດີຢູ່ທາງອັນອາເມລິກາແຫຼະເດີ. ເອົ້າ ຊິເຮັດຈັ່ງໃດບາດນີ້? ໄປພຸ້ນ ໄປນັ່ງຄຸຍກັນຢູ່ຮົ່ມພຸ້ນ ໄປ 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 ມັນແດດ. ເອີ ພີ່ນ້ອງເອີຍ ພີ່ນ້ອງເອີຍເນາະ ຫຼັງຈາກທີ່ຊື້ເຂົ້າຂອງໃຫ້ເນາະ ກະໄດ້ເຮັດຕາມຈຸດປະສົງໃຫ້ແລ້ວເດີ ທາງອັນເອື້ອຍເນາະ ມັດທຸເນາະ ຖືວ່າໝົດລະກະເງິນໃນຈຳນວນທີ່ເຫຼືອເນາະ ໝົດລະກະໄດ້ຊື້ອັນນັ້ນໃຫ້ນຳເດີ ຜ້າບັດເດີ ຊື້ສົ້ງເສື້ອຕາມຈຸດປະສົງຂອງເພິ່ນແລ້ວເດີ. ໂດຍ. ແລະບາດນີ້ມັນຍັງມີເງິນຢູ່ເຫຼືອຢູ່ເດີ. ໂດຍ. 200,000 ເບິ່ງ 270,000 ເດີ. ໂດຍ. ແລະບາດນີ້ ຄືລົດທີ່ຂີ່ມານີ້ລົດພີ່ນ້ອງບໍ່? ໂດຍ. ພີ່ນ້ອງຫາເພິ່ນມາບໍ່? ໂດຍ. ເອົ້າ ກະຄືວ່າຂ້ອຍຊິມອບໃຫ້ເຈົ້າ. ບາດນີ້ເນາະ ໃນສ່ວນເງິນທີ່ເຫຼືອ ບ່າວຫຼ້າກໍຊິໄດ້ມອບຄືນໃຫ້ທາງຄອບຄົວເພິ່ນເອົາໄປໃຊ້ຈ່າຍເດີ ແລ້ວເຈົ້າກໍແບ່ງໃຫ້ ອັນນ່າ ທາງເຈົ້າຂອງລົດນຳແດ່ເດີ. ເອົາ ແລ້ວແຕ່ຊຸມເຈົ້າເປັນພີ່ນ້ອງກັນ ໃຫ້ຊຸມເຈົ້າເຄຍກັນເອງເດີ. ເອົາ ໂດຍ ໂດຍ ເອົາ ເອົາ ອັນນີ້ກໍເງິນຜູ້ໃຫຍ່ຫັ້ນເດີ. ໂດຍ. ຜູ້ທີ່ຊື້ສັງກະສີໃຫ້ ແລ້ວກະ ຝາແຖບເນາະ ໂຊລາເຊວ ຄືເອື້ອຍມັດເນາະ ທຸ ຈາກ USA ເດີ. ເອົາ ຂອບບຸນຂອບຄຸນເພິ່ນ ເດີ ເອື້ອຍມັດ. ຂ້ອຍໄດ້ຮັບເງິນແລ້ວ ມື້ນີ້ໃຫ້ນະ ເສື້ອຜ້າ ເສື້ອຜ້າ ເກີບ ຜ້າບັດ ສອງໃບ. ໂດຍ. ຂອບຄຸນຫຼາຍໆເດີເອື້ອຍ ເຈັບບໍ່ໃຫ້ໄດ້ ໄຂ້ຢ່າໃຫ້ມີເດີເອື້ອຍເດີ. ສາທຸ. ຮະ ດີໃຈຢູ່ບໍ່? ດີໃຈ. ເນາະ ໂອເຄ ບາດນີ້ພີ່ນ້ອງເອີຍ ສູ້ໆຕໍ່ໄປເດີ. ໂດຍ. ນ້ອງລຸຍ ນ້ອງຊຸຍເນາະ ນ້ອງຊຸຍ ຜູ້ນ້ອຍໆຊື່ໃດນີ້? ນ້ອງມືດ. ຮະ? ນ້ອງມືດ. ມືດ. ໂດຍ. ອໍ ເຮັດເຕົາຖ່ານຫຼາຍຈົນ ອັນນ່າ ຊື່ມືດເນາະ ມືດແຕ່ລະມື້ເນາະ. ໂດຍ. ເອົາ ຊິໄຫ້ແລ້ວນ້ອງມືດເນາະ ເວົ້າບໍ່ໄດ້ເດ້ເນາະ ງໍແງ. ເອົ້າ ພີ່ນ້ອງເອີຍ ນ້ອງມືດກໍຊິໄຫ້ລະບາດນີ້. ເອົ້າ ເປັນຈັ່ງໃດ? ດີໃຈ. ດີໃຈສຸດໆເດີ. ໂດຍ. ຄືວ່າມື້ນີ້ຫາ ທາງວ່າລະ ຄິດວ່າຊິໃຫ້ຊຸມເຈົ້າເອົາເຂົ້າສານມານຳເລີຍເນາະ ເປັນອັນນ່າ ງົບປະມານຂອງທາງອັນແມ່ຕູ້ນົງເດີ. ໂດຍ. ແຕ່ວ່າມັນເປັນວັນສິນ ເພິ່ນບໍ່ໄດ້ເປີດໂຮງສີ ແລ້ວເພິ່ນກໍບໍ່ໄດ້ສີເຂົ້າອີກນະເນາະ ແລ້ວກໍມີເຂົ້າສານມີຫຍັງ ເພາະວ່າບ່າວພອນເພິ່ນຊື້ໃຫ້ແລ້ວ ກິນໂຕນັ້ນໄປກ່ອນເນາະ. ໂດຍ. ໂຕນີ້ຄ່ອຍຊື້ໄປກໍໄດ້ເນາະ. ໂດຍ. ເວລາຕັ້ງໃຈໄວ້ວ່າຊິມາຊື້ເຂົ້າສານໃຫ້ເພິ່ນນຳແດ່ນະເນາະ ມັນກໍຊິໃຊ້ ອັນນ່າ ເວລາຂັບລົດໄຖມາເທື່ອດຽວແລ້ວກໍເອົາເມືອເລີຍນະ ແຕ່ວ່າຊິເຮັດເປັນສອງຄລິບເນາະ. ຜົນສຸດທ້າຍກໍເຮົາມາຖາມໂຮງສີແລ້ວ ເພິ່ນວ່າເຂົ້າ ອັນນ່າ ບໍ່ໄດ້ສີມື້ນີ້ ເພາະວ່າທາງໂຮງສີຄະລຳເນາະ ວັນພະໃຫຍ່ ຄືວ່າວັນສິນດັບເນາະ. ສູ້ໆເດີ ບາດນີ້ເດີ. ມື້ແລງພຸ້ນແຫຼະ ຈັ່ງຊິເຂົ້າໄປຢ້ຽມຢາມໃໝ່ເດີ. ເອົາ ສູ້ໆເດີ. ເອົາ ບາດນີ້ທາງວາລາກະຊິໄດ້ຂໍຕົວກ່ອນ ຂໍຕົວກັບ ກະຊິໃຫ້ຊຸມເຈົ້າກັບບ້ານເດີ. ໂດຍ. ເອົາ ພີ່ນ້ອງເອີຍ ນີ້ແຫຼະພີ່ນ້ອງ ຄືວ່າຄອບຄົວນີ້ກະມີຜູ້ໃຫຍ່ເນາະ ອຸປະຖຳຄ້ຳຊູມາຕະຫຼອດ ກະຖືວ່າເປັນຂ່າວດີເນາະ. ຂໍໃຫ້ຊຸມເພິ່ນຢູ່ດີມີແຮງເນາະ ທາງຜູ້ໃຫຍ່ກໍໄດ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີເນາະ ທາງເອື້ອຍ ແລ້ວກໍທາງຜູ້ໃຫຍ່ທຸກໆທ່ານເນາະ ມີເອີ່ຍຊື່ແດ່ ບໍ່ໄດ້ເອີ່ຍຊື່ແດ່ເນາະ ຂໍໃຫ້ບຸນຄ້ຳນຳສູ່ໝູ່ເຈົ້າເດີ ໄດ້ຊ່ວຍເຫຼືອຄອບຄົວນີ້ກະເນາະ ຖືວ່າເພິ່ນຂະຫຍັນພີ່ນ້ອງເອີຍ ແຕ່ວ່າຂາດໂອກາດພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ. ທາງວາລາກໍພະຍາຍາມຊິມາຖ່າຍເນາະ ຊ່ວຍເຫຼືອຊຸມເພິ່ນໄປສ່ຳທີ່ເຮັດໄດ້ເນາະພີ່ນ້ອງເນາະ. ຖ້າເກີດວ່າເປັນໄປໄດ້ເນາະພີ່ນ້ອງ ກໍຢາກໃຫ້ຊຸມເພິ່ນໄດ້ດິນຫັ້ນແຫຼະເນາະ ຄືວ່າລອງໄປຖາມເບິ່ງເດີ. ໂດຍ. ເພື່ອເວົ້າ ມີຫຍັງກໍໂທມາຫາເຮົາເດີ ເຮົາຊິເອົາເບີໄວ້ໃຫ້ເນາະ. ໂດຍ. ເອົາ ໂອເຄເດີ ຝາກໄປຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ເອົາ ແລະ ສະຫວັດດີພີ່ນ້ອງເອີຍ ພໍ້ກັນໃໝ່ຄລິບໜ້າ ບາຍບາຍ.